ກຽມຊິໄປແລ້ວເດີພີ່ນ້ອງ ຊິໄປທ່ຽວຕາດເພິ່ນວ່າ ຖືວ່າຖືໂອກາດເລີຍເພິ່ນວ່າ ເມືອປາກຊ່ອງເພິ່ນວ່າ ຊິເອົາໄປແປງລົດໂຕນີ້ນີ້ແຫຼະ ລົດຄູ່ໃຈເນາະ ເພິ່ນວ່າເນາະ ຖືວ່າສູ້ຊີວິດເດ້ລົດຄັນນີ້ ຖືວ່າຊິເອົາໄປແປງ ເອົາໄປເຊັກເນາະ ເພິ່ນວ່າໃຫ້ມັນສົມບູນແບບ ໃຫ້ມັນ 100% ກະບໍ່ໄດ້ເພດອກພີ່ນ້ອງ ມີແຕ່ມີບັນຫາໜ້ອຍໜຶ່ງເນາະ ເລັ່ງ ແຕ່ວ່າເລັ່ງແຮງບໍ່ໄດ້ເນາະ ມັນຢາກມອດ ຫາກຂີ່ທຳມະດາໄດ້ຢູ່ ຈະວ່າຊິເອົາໃຫ້ຊ່າງໄປແປງໃຫ້ໃນມື້ນີ້ ແລ້ວກໍຖືໂອກາດໄປທ່ຽວເລີຍ ຈາກການເກັບກາເຟແລ້ວເນາະ ກາເຟກາງແຫຼະນີ້ ນີ້ຄືກາເຟກາງທີ່ວ່າເຮົາຕາກເນາະ ທີມງານເຮົາໄປມື້ນີ້ກໍຫົກຄົນເຈັດຄົນເນາະ ທີ່ວ່າຜ່ານຈາກການເກັບກາເຟແລ້ວ ກາເຟກາງແລ້ວ ກໍຖືວ່າເປັນການທ່ຽວນຳເນາະ ເພິ່ນວ່າ ພັກຜ່ອນກໍວ່າໄດ້ ນີ້ເດີທຸກທ່ານ ກໍຊິພຽງສ່ຳນີ້ເນາະ ຈັກໜ້ອຍເຮົາຈະຮອດຈຸດເດີນທາງ ເຮົາຈະຖ່າຍໃໝ່ເນາະ ເພາະວ່າເຮົາກໍຕອນນີ້ກໍຍັງບໍ່ທັນຮູ້ວ່າຊິໄປຈຸດໃດກ່ອນເນາະ. ນີ້ເນາະ ທີມງານເຮົາເນາະ ມື້ນີ້ມາທ່ຽວຕາດຟາງເນາະ ໂອ້ ນີ້ຄືບັນຍາກາດເນາະ ເພິ່ນຍັງບໍ່ທັນຮອດຕາດເນາະ ຖືວ່າກຳລັງຮອດບ່ອນຈອດລົດ ນີ້ເລີຍທຸກທ່ານ ຈັກໜ້ອຍເຮົາຊິໄປຊົມຢູ່ບ່ອນຕາດເລີຍເນາະ ຖືວ່າບ່ອນຕາດຢູ່ ກະຊິໄດ້ຍ່າງເຂົ້າອີກໜ້ອຍໜຶ່ງເນາະ ຢູ່ໃນພຸ້ນເນາະ ພຸ້ນຕາດ ເອົາ ມີແຕ່ພຽງສ່ຳນີ້ເນາະ. ນີ້ຄືບັນຍາກາດເນາະ ທີ່ກຳລັງເຂົ້າໄປເນາະ ໂອ້ ຖືວ່າທຳມະຊາດເນາະ ຊົມເຢັນເນາະ ນີ້ຄຳ ຊິໄດ້ໄປເບິ່ງນ້ຳຕົກຕາດເພິ່ນວ່າ ກຳລັງຄັ້ງແລກເດີນີ້ ບັກຫຳກັບ ມາກັບບັກຫຳເລີຍນີ້ ຄັ້ງແລກເລີຍ ນີ້ກັບທີມງານເຮົາຄືເກົ່າເພິ່ນວ່າມື້ນີ້ ນີ້ກຳລັງ ນ້ຳຕົກຕາດ ຕາດຟາງຣີສອດເພິ່ນວ່າ ເອົາ ຍ່າງເລີຍ ຍ່າງເລີຍ. ເອົາຫຳ ຖ່າຍຮູບຢູ່ນີ້ມາ ເວີຍ ຖ່າຍຮູບຢູ່ນີ້ ຈັບຫຳ ຫຳມານີ້ ເອົາ ມາ ຖ່າຍຮູບ ຖ່າຍຮູບ ນີ້ຄືບັນຍາກາດທາງໃນເນາະ ທີ່ວ່າຫຼັງຈາກເຂົ້າແລ້ວ ເອົາ ຖ່າຍຮູບຢູ່ນີ້ນີ້ ມາ ໂທ ເຂົ້າ ຖ່າຍຮູບເລີຍນີ້ ລົດຈັກພໍ່ ບໍ່ແມ່ນລົດຈັກພໍ່ເຈົ້າ ເອົາ ມາເລີຍ ມາເລີຍ ມາເດີ ເອົາ ຢູ່ດີຕິ ບໍ່ຕ້ອງອາຍເດ້ ເຮັດແບບທຳມະດາໂລດ ສັບອີກຈືນ ລົດເຂົາ ເອົາ ຫຍັບອີກ ໜຶ່ງ ສອງ ສາມ ເອົາ ມາຖ່າຍແດ່ຂ້ອຍ ເອົາ ຖ່າຍນີ້ ຈ້ຳບ່ອນນີ້ເລີຍເດີ ນີ້ຈ້ຳບ່ອນຂາວໆນີ້ເລີຍ ຂອງຂ້ອຍອັດວິດີໂອ ມາ ມານີ້ ເອົາ ມາ ຫຍັບມາ ເອົາ ຖ່າຍມາ ຖ່າຍຮູບ ເລີຍ ແຊບບໍ່? ໂອ ເຄ ໄປ ບາດນີ້ ໄປ ເຮົາໄປເບິ່ງລົດໄປ ຢ່າຈັບເດ້ລູກ ເອົາ ຢ່າຂຶ້ນເດ້ລູກ ເອົາ ຖ່າຍຮູບເດ້ ພໍ່ຖ່າຍ ເອົາ ນັ່ງດີໆ ຖ່າຍຮູບ ຢືນຢູ່ນີ້ ເອົາເຮີ້ຍ ຈ້ຳບ່ອນນີ້ເລີຍເດີ ຈ້ຳບ່ອນໃດ ຂາວໆ ແມ່ນໆ ເບິ່ງນີ້ ແນມທາງນີ້ກ່ອນ ເປັນມົວໆ ບໍ່ແລ້ວບໍ່ມົວບໍ່? ບໍ່ແລ້ວບໍ່ມົວ. ເນາະ ເອົາໃໝ່ ມາຮອດຢູ່ໃນແລ້ວນີ້ ໂອ້ ສຸດຍອດເລີຍເພິ່ນວ່າ ຖືວ່າທຳມະຊາດດີເນາະ ນີ້ຄືຢູ່ໃນຕາດເນາະ ແຕ່ວ່າຍັງບໍ່ທັນຮອດຈັກເທື່ອເນາະ ຈະກຳລັງຍ່າງເລີຍທີມງານເຮົາຕອນນີ້ ສຸດຍອດເລີຍເພິ່ນວ່າ ໂອ້ ຖືວ່າງາມອີ່ຫຼີເນາະ ແບບເຂົາອະນຸລັກໄວ້ກົກໄມ້ຫັ້ນນະ ນີ້ເດ້ທຸກທ່ານ ມີແຕ່ກົກໄມ້ກົກຕອກເນາະ ໂອ້ ຖືວ່າຊຸ່ມເຢັນດີເລີຍເພິ່ນນະ ນີ້ມໍແລ້ວເດີ ມໍຊິຮອດຕາດແລ້ວ ນີ້ມໍຊິຮອດຈຸດທີ່ວ່າເຂົາຈະຂີ່ສະລິງເນາະ ຖືວ່າໃຜທີ່ວ່າຂີ່ແມ່ນເຂົາຊື້ປີ້ຕາມເຂົາເລີຍເນາະ. ນີ້ຄືຄວາມສວຍງາມເນາະ ເນາະ. ໂອ້ ຮອດແລ້ວເນາະ ນີ້ຄືຮອດແລ້ວ ຮອດບ່ອນຈຸດທີ່ວ່ານ້ຳຕົກເນາະ ນີ້ເລີຍເນາະທ່ານ ສຸດຍອດ. ໂອ້ ນ້ຳ ແຮມ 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 ເບິ່ງ ເບິ່ງ ເບິ່ງກ້ອງ ເບິ່ງ ເບິ່ງກ້ອງນີ້ ນີ້ ນີ້ ມາເບິ່ງກ້ອງກ່ອນ ເອີ ຢາກມາເຫັນ ຢາກເຫັນແລ້ວບໍ່ ນ້ຳ ເຫັນແລ້ວບໍ່ ຢູ່ໃສນ້ຳ? ຖືວ່າໂອກາດເນາະ ມື້ນີ້ຖືວ່າຫຼັງຈາກວັນເກີດລູກເນາະ ພາຄອບຄົວມາທ່ຽວ ແລ້ວກະທີມງານເຮົາ ຖືວ່າຄົນຫຼາຍເນາະ ຈຸດນີ້ຖືວ່າສຸດຍອດເລີຍ. ອ່ະ ກະຊິພຽງສ່ຳນີ້ເນາະ ເອົາ ລອບໜ້າເບິ່ງຊິຖ່າຍໃໝ່ອີກ. ອ້າວ ຕອນຊິກັບໜ້ອຍນີ້ເນາະ ຖືວ່າໄດ້ຊົມວິວໝົດແລ້ວເນາະ ທົ່ວລະຍ່າງນີ້ ທີມງານເຮົາ. ອ້າວ ສຳພາດເບິ່ງເປັນຈັ່ງໃດ ຖືວ່າໄດ້ມາຕາດຟານ ຖືວ່າຄັ້ງແລກນີ້ ຄວາມຮູ້ສຶກແນວໃດ? ໂອ້ຍ ຕື່ນເຕັ້ນ ຕື່ນເຕັ້ນເນາະ ໂອ້ ມ່ວນຫຼາຍ. ອ້າວ ຈັ່ງໃດເຈົ້ານີ້ ໄດ້ພາບຫຼາຍຢູ່ບໍ່? ໄດ້ພາບກະໄດ້ສີ່ຫ້າພາບ. ໂອ້ຍ ທີ່ວ່າໄດ້ມາຝາກມາຕ້ອນທາງອັດຕະປືເຮົາເນາະ ຈັກໜ່ອຍເມືອບ້ານ ພາບບໍ່ແຈ້ງປານໃດເນາະ ແຕ່ວ່າກໍມ່ວນເນາະ ຖືວ່າຢາກອາຍແດ່ໜ້ອຍໜຶ່ງເນາະ ເພິ່ນວ່າບໍ່ເປັນຫຍັງ ຖືວ່າເປັນປະສົບການໃໝ່ໆ ທີ່ວ່າເຂົ້າມາເນາະ ຈາກທ່ານດົງ. ເອົາ ມີຫຍັງຫຼາຍ ເພິ່ນວ່າພີ່ນ້ອງ ກໍຊິໄດ້ລາພາຈາກແຫຼະ ຊິໄດ້ກັບກ່ອນບາດນີ້ ຊິພຽງສ່ຳນີ້ແຫຼະ ປັບ.